ສະບາຍດີ ສຳລັບນ້ອງນາງເນາະ. ທາງໃນມີຫ້ອງຄົບບໍ່? ຄົບເນາະ. ມື້ນີ້ເປັນວັນຫຍັງ? ວັນສຸກເນາະ. ວັນທີເທົ່າໃດ? ເດືອນເທົ່າໃດ? 2 ກ່ອນຈະເຂົ້າໂຮງຮຽນ ຄູຈະພາພວກນ້ອງສ້າງບັນຍາກາດໜ້ອຍໜຶ່ງເນາະ ໂດຍການຮ້ອງເພງເນາະ. ໃຫ້ພວກນ້ອງຮ້ອງຕາມຄູເດີ. ໜຶ່ງ ສອງ ສາມ. ຫ້ອງຮຽນ ຫ້ອງຮຽນ ເປັນຫ້ອງຮຽນຂອງເຮົາທຸກຄົນ. ເຮົາຮັກຫ້ອງຮຽນເບິດຄົນ ເຮົາທຸກຄົນຕ້ອງມາຫ້ອງຮຽນ ເຮົາທຸກຄົນຕ້ອງມາຫ້ອງຮຽນ. ໄດ້ບໍ່? ໄດ້ເນາະ. ຫຼັງຄູຈະພານ້ອງເຂົ້າສູ່ຫ້ອງຮຽນເນາະ, ແຕ່ກ່ອນຈະເຂົ້າໄປຮຽນ ຄູຈະຖາມຄືນບົດຮຽນເກົ່າໜ້ອຍໜຶ່ງເນາະ ກ່ຽວກັບ ຈັ່ງໃດນ້ອງຍັງຈື່ຢູ່ບໍ່? ຂໍ້ 3 ເນາະ ແທ່ງເຈ້ຍທີ່ໄດ້ທາສີຂໍ້ໃດເທົ່າກັບ 3/4 ແມັດເນາະ. ມີໃຜຮູ້ແລ້ວ ຮູ້ກໍຂຶ້ນໂຕະ ຂຶ້ນມາຂີດຢູ່ດ້ານນີ້ເນາະ. ແລ້ວກໍຄູຈະສະຫຼຸບໃຫ້ພວກຫຼັງເບິ່ງ ພວກຫຼັງຟັງຕາມທາງຄູເນາະ. ນີ້ເຂົາວ່າ ແທ່ງເຈ້ຍທີ່ໄດ້ທາສີຂໍ້ໃດເທົ່າ 3/4 ແມັດເນາະ. ໃນທີ່ໃນຂໍ້ ກ ຂ ເຂົາຈະຂຽນວ່າ ແທ່ງເຈ້ຍ ກ ແລະ ຂ ແຕ່ລະອັນແບ່ງອອກເປັນ 1 ແມັດ ອອກເປັນຈັກສ່ວນເທົ່າກັນ. ຄວາມຍາວຂອງສ່ວນໜຶ່ງ ສ່ວນທາສີຂອງ ກ ແລະ ຂ ເນາະ ແຕ່ລະອັນຈະສະແດງເປັນສ່ວນເນາະ. ແລ້ວທີນີ້ເຂົາເວົ້າວ່າ ສ່ວນ ກ ນີ້ເນາະ 1 ແມັດນີ້ເຂົາແບ່ງອອກເປັນສອງສ່ວນເນາະ ສ່ວນ ແລະ ຂ ໜຶ່ງຫົວໜ່ວຍນີ້ 1 ແມັດ ໜຶ່ງຫົວໜ່ວຍນີ້ເຂົາແບ່ງອອກເປັນ ສີ່ສ່ວນເນາະ ແລ້ວເຮົາຮຽນສາມສ່ວນສີ່ ມັນຈະຕົກຢູ່ໃນ ກຂ ພໍສົມທັດສີ່ນະ ສາມສ່ວນເນາະ ຈະຂຶ້ນເປັນ ດຽວນີ້ຈະ ຢູ່ໃນໜຶ່ງສ່ວນນີ້ຈະແມ່ນໜຶ່ງສ່ວນສີ່ ຢູ່ນີ້ກໍໜຶ່ງສ່ວນສີ່ ຢູ່ນີ້ກໍໜຶ່ງສ່ວນສີ່ເນາະ ແບບກູດາ ລາຊານ ສາມສ່ວນສີ່ມັນຈະຢູ່ ກຂ ແຕ່ວ່າເຂົາຍັງຖາມວ່າແທນເຈ້ຍ ກ ແລະ ຂ ແຕ່ລະອັນແບ່ງອອກເປັນ 1 ແມັດ ອອກເປັນສັດສ່ວນເທົ່າກັນ ຄວາມຍາວຂອງໜຶ່ງສ່ວນຖາກສີ ໜຶ່ງສ່ວນທີ່ຖາກສີຂອງ ກ ແລະ ຂ ແຕ່ລະອັນຍາວຈັກແມັດເນາະ. ສະນັ້ນຖ້າເຮົາຢາກຮູ້ວ່າແຕ່ລະອັນມັນຍາວຈັກແມັດ ເຮົາມາບວກກັນເນາະ ຢູ່ໃນ ກຂ ໜຶ່ງສ່ວນ ທີ່ເຮົາຈະຂຽນຢູ່ໜຶ່ງສ່ວນນີ້ ຈະຂຽນໜຶ່ງສ່ວນສອງເນາະ ໜຶ່ງສ່ວນສອງ ໜຶ່ງສ່ວນສອງເນາະ ໜຶ່ງສ່ວນສອງບວກອີກກັນ ເປັນສ່ວນສອງສ່ວນສອງເນາະ ຈະເປັນສາມສ່ວນສອງເນາະ. ຢູ່ໃນ ກຂ ນີ້ຈະອອກເປັນສາມສ່ວນສອງເນາະ ແຕ່ຢູ່ໃນ ກຂ ຢູ່ໃນໜຶ່ງສ່ວນນີ້ເຮົາຈະຂຽນໜຶ່ງສ່ວນສີ່ ໜຶ່ງສ່ວນສີ່ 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 ລວມທັງໝົດເປັນສາມສ່ວນສີ່ເນາະ. ກຂ ນີ້ຈະແມ່ນຢູ່ສາມສ່ວນສີ່ເນາະ. ຢູ່ໃນໜຶ່ງສ່ວນນີ້ທີ່ເຂົາຖາກສີນີ້ຈະແມ່ນໜຶ່ງສ່ວນສີ່ເດີ. ຢູ່ໃນ ກຂ ແມ່ນສອງສ່ວນເນາະ ແຕ່ວ່າສ່ວນໜຶ່ງເປັນໜຶ່ງສ່ວນສອງ ໃນ ກຂ ຫັ້ນ ຈະເປັນສາມສ່ວນສອງເນາະ. ພໍເຂົ້າໃຈຢູ່ບໍ່? ແລ້ວຖ້າເຂົ້າໃຈແລ້ວ ຄູຊິພານ້ອງເຂົ້າສູ່ບົດຮຽນໃໝ່ເນາະ. ທີສີ່ວ່າຈັ່ງໃດ? ຄຸນລັກສະນະ ປະເພດຂອງເລກສ່ວນ. ຂໍ້ທີໜຶ່ງເນາະ ເຮົາຈະມາເຂົ້າຂໍ້ທີໜຶ່ງເລີຍ. ຈອງສະແດງຄວາມຍາວຂອງສ່ວນຂາຊີ້ ຈອງສະແດງຄວາມຍາວ ຈອງສະແດງຄວາມຍາວສ່ວນຂາຊີ້ ຈອງສະແດງຄວາມຍາວສ່ວນຂາຊີ້ ຈອງ ຈອງສະແດງຄວາມຍາວສ່ວນຂາຊີ້ ແມ່ນວຽກສ່ວນຂາຊີ້ ສ່ວນຂາຊີ້ ໃນຂໍ້ທີໜຶ່ງ ໃນເຂົາວ່າປະເພດຂອງເລກສ່ວນເນາະ ໃນໜຶ່ງໄວ້ ຈອງສະແດງຄວາມຍາວ ຈອງສະແດງຄວາມຍາວສ່ວນຂາຊີ້ ເປັນເຈ້ຍ ກ ຂ ກ ຈຸດ ຂ ແລະ ຂ ດ້ວຍເລກສອງເນາະ. ແລ້ວຄູຈະມີໃຜເປັນ ຄ່ອຍແຕ່ງບໍ່ ເສັງສະແດງເນາະ ຖ້າຄູຈະແຕ່ງໃຫ້ເບິ່ງເນາະ ກໍເປັນໄປໄດ້ເນາະ ຄູຈະເອົາຮູບພາບມາໃຫ້ເບິ່ງເນາະ. ເຮົາລອງສັງເກດເບິ່ງເນາະ ໃນເລກສ່ວນຢູ່ໃນນີ້ ຂໍ້ ກ ເນາະ ມັນຈະຂີດເປັນເສັ້ນສະແດງໃນນີ້ເນາະ ແລ້ວເຮົາຈະຂີດຂໍ້ ກ ນີ້ເນາະ 1 ແມັດ ເຮົາເປັນຈັກສ່ວນເນາະ ແຕ່ ຂ ຢູ່ຫັ້ນ ແລ້ວເຮົາ ແລ້ວບາດນີ້ຄູຊິໃຫ້ພວກນ້ອງສົນທະນາກ່ຽວກັບນີ້ເນາະ ເຂົາວ່ານີ້ ເຂົາວ່າຈົ່ງສະແດງຄວາມຍາວສ່ວນຂາສີ ເປັນເຈ້ຍ ກ ຈຸດ ຂ ແລະ ຂ ດ້ວຍເລກສ່ວນເນາະ ນີ້ເນາະ. ແລ້ວຢູ່ໃນນີ້ພວກນ້ອງຮູ້ຫຍັງຈາກ ໄດ້ຮູ້ຫຍັງຈາກ 1 ແມັດນີ້ບໍ່? 1 ແມັດນີ້ເຮົາເປັນເທົ່າໃດ? 1 ແມັດ ໃນນີ້ເຂົາຈະແບ່ງອອກເປັນ ໃນ 1 ແມັດນີ້ເຂົາຈະແບ່ງອອກເປັນສາມສ່ວນເນາະ ແຕ່ຄວາມຍາວຂອງສ່ວນຂາສີຫັ້ນນະເນາະ ມັນຈະຍາວຈັກແມັດ? ນ້ອງຮູ້ບໍ່? ບໍ່ຮູ້ ຖ້າມັນດຽວຈະຄິດໄປນຳກັນເນາະ. ລ້ວນ້ອງບອກມາຂຽນກະດາດນີ້ເນາະ. ຄູໃຫ້ເວລາ 5 ນາທີເດີເນາະ ນ້ອງບອກໃຫ້ມາຂຽນກະດາດເນາະ ວ່າ 1 ແມັດນີ້ເຂົາແບ່ງອອກເປັນຈັກສ່ວນເນາະ ແລະ ສ່ວນທາສີນີ້ນະ ສ່ວນທາສີມັນຍາວຈັກແມັດ ແລ້ວໃຫ້ນ້ອງບອກຂຶ້ນມາຂຽນກະດາດເນາະ 5 ນາທີເດີ. ໃນເວລານີ້ຄູຈະສະຫຼຸບໃຫ້ພວກນ້ອງເບິ່ງເນາະ ແລະ ສະຫຼຸບໃຫ້ພວກນ້ອງ. ຢູ່ໃນນີ້ 1 ແມັດນີ້ເນາະ ຢູ່ໃນ 1 ແມັດ ນີ້ເອີ້ນວ່າ 1 ຫົວໜ່ວຍນີ້ເນາະ 1 ແມັດເປັນ 1 ຫົວໜ່ວຍ. ນີ້ສ່ວນທາສີເປັນສອງສ່ວນເນາະ ສ່ວນໜຶ່ງເປັນ 1 ສ່ວນ 3 ເນາະ ແບບສ່ວນໜຶ່ງເປັນ 1 ສ່ວນ 3 1 ສ່ວນ 3 ບວກເຂົ້າກັນເປັນເທົ່າໃດເນາະ? ບວກເຂົ້າໄປເປັນ 2 ເນາະ 2 ສ່ວນ 3 ເນາະ. ແລ້ວສະແດງວ່າຢູ່ໃນຂໍ້ ກ ຫັ້ນຈະອອກເປັນ 2 ສ່ວນ 3 ເນາະ 2 ສ່ວນ 3 ແມັດ. ຖ້າພວກນ້ອງຢາກຮູ້ລາຍລະອຽດ ນ້ອງເອົາ 2 ສ່ວນ 3 ຈະເທົ່າໃດເນາະ 2 ແລ້ວຄູຈະເຮັດໃຫ້ເບິ່ງເນາະ. ຢູ່ໃນນີ້ ຢູ່ໃນ 2 ສ່ວນ 3 ນີ້ເນາະ ຖ້າພວກນ້ອງຢາກຮູ້ລາຍລະອຽດ 2 ສ່ວນ 3 2 ບໍ່ໄດ້ເນາະ ຕ້ອງຄື 0 0 ຈຸດເນາະ ນີ້ ເອົາ 2 ໄດ້ບໍ່? 2 3 6 ບໍ່ໄດ້ເນາະ 3 3 3 9 ບໍ່ໄດ້ເນາະ ນ້ອຍເນາະ 4 ເວລານ້ອງແກ້ເລກ ນ້ອງຕ້ອງເອົາຈັ່ງຊີ້ ນ້ອງຕ້ອງເອົາໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ຖ້າມັນບໍ່ຮອດ 20 ເນາະ 4 3 12 ຍັງບໍ່ໄດ້ເນາະ 5 3 5 3 ເທົ່າໃດ? 5 3 15 ເນາະ ຍັງບໍ່ໄດ້ອີກເນາະ. 4 3 18 ຍັງບໍ່ໄດ້ເນາະ ເຫັນໄໝ? 5 3 15 ເນາະ 5 3 15 ບໍ່ໄດ້ເນາະ. ແລ້ວນີ້ 6 ເບິ່ງ 6 3 6 3 ເທົ່າໃດ? 6 3 18 ເນາະ 6 3 18 ຍັງບໍ່ໄດ້ເນາະ ຍັງນ້ອຍ. 7 7 3 ເທົ່າໃດ? 7 3 21 ໄກເນາະ ສະນັ້ນເຮົາເອົາ 6 ເນາະ 6 3 48 ເນາະ. 0 0 ລົບບໍ່ໄດ້ ປ່ຽນ 8 ເນາະ ເຮົາຕ້ອງຢືມຈາກຕົວນ້ອຍເນາະ ນີ້ຍັງ 1 ເນາະ ເປັນ 10 10 ລົບ 8 ເປັນເທົ່າໃດ? 2 ເນາະ ນີ້ເດ້ 1 1 ເນາະ 0 ເນາະ ສະແດງວ່າອັນນີ້ຍັງເປັນ 0 ອີກເນາະ ສະແດງວ່າຢູ່ໃນຂໍ້ນີ້ ຂໍ້ ກ ນີ້ຈະອອກຢູ່ 0.66 ໜ້າຈະປະມານນັ້ນເນາະ 0.66 ແມັດເນາະ ແຕ່ວ່າຖ້າເຮົາເຮັດຈັ່ງຊີ້ ເຂົາກໍຮູ້ແລ້ວເນາະ ແບບ 1 ສ່ວນ 3 1 ສ່ວນ 3 ອອກເປັນ 2 ສ່ວນ 3 ແມັດ ຢູ່ໃນຂໍ້ ກ ສະແດງວ່າອອກຢູ່ 1 ສ່ວນ 3 ແມັດເນາະ ແລ້ວເຂົ້າໄປໃນຂໍ້ ຄ ຄ ນີ້ ເຂົາແບ່ງເປັນສາມສ່ວນເນາະ ສ່ວນທາສີສາມສ່ວນອີກ ຢູ່ໃນນີ້ຈະເປັນ 1 ສ່ວນ 3 ບວກ 1 ສ່ວນ 3 ບວກ 1 ສ່ວນ 3 ຈັ່ງຊີ້ເນາະ. ຢູ່ໃນແຕ່ລະສ່ວນນີ້ນະ ສ່ວນໜຶ່ງມັນຈະເປັນໜຶ່ງສ່ວນສາມເນາະ ນີ້ໜຶ່ງສ່ວນສາມ ນີ້ກໍໜຶ່ງສ່ວນສາມເນາະ ເປັນຈັ່ງຊີ້ເນາະ ໜຶ່ງສ່ວນສາມ ໜຶ່ງສ່ວນສາມ ກໍອອກແປງ ນີ້ກໍສາມ ຖ້າຕົວກຸບນີ້ນະ ຄືກັນເນາະ ຕ້ອງຮັກສາໄວ້ເນາະ ເປັນສາມ ແລ້ວຢູ່ໃນນີ້ ຂໍ້ນີ້ ຂໍ້ ຂ ຂໍ້ ຂ ຈະອອກຢູ່3/3ແມັດເນາະ ແຕ່ຖ້າພີ່ນ້ອງຮູ້ລາຍລະອຽດກໍເຮັດຄືທີ່ຄູເຮັດໃຫ້ເບິ່ງຫັ້ນເນາະ ເອົາສາມສ່ວນສາມນີ້ເນາະ ສາມສ່ວນສາມ ຊີ້ເນາະ ໄປໄດ້ບໍ່? ສາມໄດ້ເນາະ ໜຶ່ງໄດ້ບໍ່? ໄດ້ເນາະ ສາມ ສາມເນາະ ສະແດງວ່າສູນເນາະ ໂອເຄເນາະ ນີ້ພໍດີຕົກຕົງ1ແມັດເນາະ ແມ່ນແລ້ວເນາະ ນີ້ເປັນສາມສ່ວນສາມເນາະ ໂອເຄເນາະ ແລ້ວເຂົ້າໄປຂໍ້ ຄ ນີ້ນະເນາະ ຂໍ້ ຄ ຢູ່ໃນ ມັນແບ່ງອອກເປັນຈັກສ່ວນ ນ້ອງຮູ້ບໍ່? ແມ່ນແລ້ວເນາະ ເປັນຫົກສ່ວນເດ້ ສ່ວນທາສີເນາະ ສ່ວນທາສີເປັນຫ້າສ່ວນເນາະ ໃນສ່ວນໜຶ່ງນີ້ກໍຈະເປັນຢູ່ໜຶ່ງສ່ວນສາມ ໜຶ່ງສ່ວນສາມເນາະ ນີ້ໜຶ່ງສ່ວນສາມ ໜຶ່ງສ່ວນສາມ ເທົ່າໃດ? ໜຶ່ງສ່ວນສາມ ໜຶ່ງສ່ວນສາມ ໜຶ່ງສ່ວນສາມເນາະ. ໜຶ່ງສ່ວນສາມກັບໜຶ່ງສ່ວນສາມໄດ້ເທົ່າໃດ? ສອງສ່ວນສາມເນາະ ແຕ່ເຮົາຈະເຮັດມາໃຫ້ເບິ່ງເນາະ ຈັ່ງຊີ້ ໜຶ່ງສ່ວນສາມບວກໜຶ່ງສ່ວນສາມ ຖ້າເຮົາເຮັດແບບນີ້ມັນຈະໃຊ້ເວລາໜ້ອຍໜຶ່ງເນາະ ມັນຈະຍາວ ຖ້າເຮົາໄປເຮັດຈັ່ງຊີ້ ເຮົາກໍບວກເລີຍແບບນີ້ ໜຶ່ງສ່ວນສາມ ໜຶ່ງ ສອງ ສາມ ສີ່ ມັນຈະເປັນຈັ່ງຊີ້ເນາະ ໜຶ່ງ ໜຶ່ງເທົ່າໃດ? ໜຶ່ງ ໜຶ່ງ ສອງ ສອງ ໜຶ່ງເປັນສາມ ສາມ ໜຶ່ງເປັນສີ່ ສີ່ ໜຶ່ງເປັນຫ້າເນາະ ເປັນຫ້າ ສະແດງວ່າເປັນຫ້າຢູ່ນີ້ເນາະ ເປັນຫ້າ ໃນນີ້ເດ້ ພຸດໃສ່ມາທັນຄືກັນເນາະ ເຮົາຮັກສາໄດ້ສາມ ນີ້ຈະຕົກຢູ່5/3ແມັດເນາະ ຢູ່ໃນຂໍ້ນີ້ຈະຕົກຢູ່5/3ເນາະ ຄືແນວເຮົາເຫັນນີ້ ຄວາມຍາວຂອງສອງທາສີຂອງການທຽບ ຂ ແລະ ກ ແຕ່ລະອັນຍາວຈັກແມັດເນາະ ກ 2/3ແມັດ ຂ 3/3ແມັດ ກ 5/3ເນາະ ແຕ່ຖ້ານ້ອງຢາກຮູ້ລາຍລະອຽດ ວ່າຍາວຈັກແມັດແທ້ໆນະ ບາງຄົນຈະງົງເນາະວ່າ5/3ແມັດ ຈະເປັນຫຍັງເນາະ ຄູຈະບອກ 5/3 ຊີ້ເນາະ ຫ້າແປວ່າໃດເນາະ ໜຶ່ງເທົ່າໃດ? ໜຶ່ງສາມສາມ ສອງສາມ ສອງສາມເທົ່າໃດ? ສອງສາມຫົກເນາະ ໜຶ່ງສາມ ສາມ ສອງ ອັນນີ້ໃນຈຸດເນາະ ບໍ່ໄດ້ເນາະ ສອງ 2/3ບໍ່ໄດ້ເນາະ ນັ້ນໃນຈຸດເປັນສູນຢູ່ນີ້ ແຕ່ເວລາເຮົາເຮັດ ສອງສາມຫົກບໍ່ໄດ້ເນາະ ສາມສາມເກົ້າບໍ່ໄດ້ເນາະ ສີ່ສາມ12ຍັງນ້ອຍເນາະ ຫົກແມ່ນຫ້າ ຫ້າສາມສິບຫ້າຍັງບໍ່ໄດ້ອີກ ຍັງນ້ອຍ ຫົກສາມ ຫົກສາມເທົ່າໃດ? ຫົກສາມ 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 18 18ຍັງນ້ອຍເນາະ ເຈັດ ເຈັດສາມ21 ກາຍເປັນວ່າຊະນະ ຕ້ອງໄດ້ຫົກ ຫົກສາມ18 ອັນນີ້ບໍ່ໄດ້ເນາະ ສອງ ສູນ ສະແດງວ່າຢູ່ນີ້ຈະອອກຢູ່ ເອົາຂໍນີ້ ຈະອອກຢູ່ 1.66 ແມັດເນາະ 1.6 ແມັດ. ພໍເຂົ້າໃຈຢູ່ເນາະ? ແລ້ວບາດນີ້ ຄູຈະໃຫ້ພວກນ້ອງອອກມາຊອກໜຶ່ງສ່ວນສາມຂອງສ່ວນຕັດສີມັນເນາະ ໄດ້ບໍ່? ຄູໃຫ້ສັງເກດເນາະ ໃຫ້ພວກນ້ອງຂຶ້ນມາອີກເນາະ ໃຫ້ພວກນ້ອງຂຶ້ນມາ ເພື່ອເຮັດແຜນຄວາມຮູ້ເນາະ ຂຶ້ນມາ ຂຶ້ນມາ. ເນາະ ສະນັ້ນຄູຈະສະຫຼຸບໃຫ້ຟັງເນາະ ໜຶ່ງສ່ວນສາມ ໃຫ້ຄູຈະອະທິບາຍແບບງ່າຍໆໃຫ້ຟັງເນາະ ແບບໃນນີ້ເນາະ ຢູ່ໃນ 1 ແມັດນີ້ເຂົາແບ່ງອອກເປັນຈັກສ່ວນນະ? ເຂົາແບ່ງອອກເປັນສາມສ່ວນ ສ່ວນໜຶ່ງເຮົາຕ້ອງເອົາໜຶ່ງສ່ວນສາມ ຖ້າເຂົາແບ່ງອອກເປັນສີ່ສ່ວນເດ້ ຈັ່ງຊີ້ເນາະ ເຂົາຈະຄິດສະແດງຕົວຢ່າງໃຫ້ເບິ່ງເນາະ. ຈັ່ງຊີ້ເນາະ ຢູ່ໃນນີ້ 1 ແມັດ ຖ້າເຂົາແບ່ງຢູ່ນີ້ເນາະ ຖ້າເຂົາແບ່ງອອກເປັນສີ່ສ່ວນ ນ້ອງຮູ້ບໍ່? ນີ້ເຂົາແບ່ງເປັນສີ່ສ່ວນ ຖ້າຄູທາສີສອງສ່ວນ ນ້ອງຈະຂຽນແນວໃດເນາະ? ນີ້ເຂົາຈະຂຽນວ່າ ໜຶ່ງສ່ວນສີ່ ນີ້ກໍໜຶ່ງສ່ວນສີ່ເນາະ ບວກເຂົ້າກັນເປັນສອງສ່ວນສີ່ເນາະ. ແຕ່ຖ້າຫາກເຂົາຫາກແບ່ງເປັນສາມສ່ວນເນາະ ຈະແບ່ງເປັນ ຖ້າເຂົາແບ່ງເປັນສາມສ່ວນຈັ່ງຊີ້ເນາະ ເຂົາຄິດຈັ່ງຊີ້ ຖ້າຊິເປັນໜຶ່ງສ່ວນເນາະ ເວລາເຮົາຄິດໄລ່ ມັນຕ້ອງຈື່ໄວ້ວ່າ ນີ້ເປັນສາມສ່ວນເນາະ ເຮົາຕ້ອງເອົາໜຶ່ງ ສອງ ສາມເນາະ. ຖ້າເຂົາທາສີເປັນສອງສ່ວນ ນອກຈາກເປັນນີ້ກໍເປັນໜຶ່ງສ່ວນສາມ ບວກເຂົ້າກັນເປັນສອງສ່ວນສາມເນາະ. ງ່າຍໆເນາະ ເວລາວິທີເຮັດເນາະ. ສະນັ້ນຄືວ່ານ້ອງເກັ່ງຫຼາຍເນາະ. ແລ້ວຄູຈະເອົາບົດຝຶກຫັດໃຫ້ພວກນ້ອງແກ້ເນາະ. ຫ້າສ່ວນສາມ. ແມ່ນ ຫ້າສ່ວນສາມແມ່ນ 1 ແມັດ. ກັບອີກຈັກແມັດ ຫ້າສ່ວນສາມແມ່ນ 1 ແມັດເນາະ ກັບອີກຈັກແມັດ. ໃນນີ້ເຂົາວ່າຫ້າສ່ວນສາມນີ້ນະ ຕົກຢູ່ 1 ແມັດແລ້ວ ແຕ່ຍັງອີກຈັກແມັດຫັ້ນນະ ກັບອີກຈັກແມັດ. ເຈົ້າລອງຄິດເບິ່ງ ເຈົ້າລອງແກ້ເນາະ. 5 ນາທີເດີ. ເຄ ແນ່ນອນ ຕອນນີ້ຄູຈະສະຫຼຸບໃຫ້ພວກນ້ອງເບິ່ງເນາະ ແລ້ວທີນີ້ຖ້າຢາກຮູ້ວ່າ ຄືຕັ້ງແຕ່ຕົວທີ່ຄູໃຫ້ເບິ່ງເມື່ອກີ້ນີ້ເນາະ ຖ້າພວກນ້ອງຢາກຮູ້ວ່າ ຕົກຢູ່ 1 ແມັດນີ້ແລ້ວ ເປັນຫຍັງ ຍັງອີກຈັກແມັດນະ ຖ້າພວກນ້ອງຍັງບໍ່ຮູ້ ພວກນ້ອງເຮັດຈັ່ງຊີ້ເນາະ ຮາກສ່ວນສາມ ຮາກສ່ວນສາມ ຈັ່ງຊີ້ເນາະ ຮາກສ່ວນສາມ ໄດ້ຢູ່ບໍ່? ຮາກສ່ວນສາມ ໄດ້ຢູ່ເນາະ. ສະແດງວ່າຮາກສ່ວນສາມນີ້ນະ ມັນເປັນສ່ວນເກີນເນາະ ແບບມັນຫ້າຈະງ່າຍກວ່າ ຫ້າຈະງ່າຍກວ່າສາມເນາະ ຈັ່ງຊີ້ເຮົາຕ້ອງຫາເນາະ ຮາກສ່ວນສາມນີ້ນະ ເອົາສອງແບບ ໜຶ່ງສາມສາມ ແມ່ນວ່າເນາະ ສອງສາມຫົກ ໄດ້ເນາະ ນະ ໄປບໍ່ໄດ້ອີກ ໄປໜຶ່ງ ໜຶ່ງສາມສາມເນາະ ສອງ ສອງສ່ວນສາມໄດ້ເນາະ ສູນເນາະ ສູນເນາະ. ຫົກສາມ 18 ສອງ ສູນ ສອງສາມ ບໍ່ໄດ້ອີກເນາະ ສູນ ສະແດງວ່າຢູ່ນີ້ຈະອອກຢູ່ໃນນີ້ນະ ເຮົາຖາມວ່າ ຮາກສ່ວນສາມ ແມ່ນ 1 ແມັດກັບອີກຈັກແມັດ? 1.6 ແມັດເນາະ 1 ແມັດກັບ 0.6 ແມັດເນາະ 1 ແມັດກັບ ຈະອອກຢູ່ 1.6 ແມັດເນາະ. ພໍເຂົ້າໃຈຢູ່ຕິ? ເຂົ້າໃຈເນາະ? ສະແດງຄືກັນວ່າມື້ນີ້ເຮົາມາຮຽນກໍ ຄູພາເຮົາມາຮຽນກໍຮຽນຢູ່ເທົ່ານີ້ເນາະ. ບົດຮຽນຂອງເຮົາກໍແມ່ນເທົ່ານີ້ເນາະ. ສະນັ້ນ ຄູຊິໃຫ້ພວກນ້ອງຂຽນເພື່ອຂຽນຂອງ ຂຽນເລືອກເນາະ ໃຫ້ນ້ອງ ເວລານ້ອງເມືອບ້ານເມືອນະ ມັກຊ່ອຍພໍ່ແມ່ເດີ ບໍ່ຕ້ອງໄປທີ່ໃດເນາະ. ເຊີນພວກນ້ອງເລືອກໄປ.